ແຕ່ວ່າຕ້ອງໃຊ້ມືເນາະ ມັນດິນຊາຍເດ້ນີ້ ຕ້ອງໃຊ້ມື. ເອົາ ເບິ່ງເດີ ລົ້ມເດີ. ເອົາ ຕິດແລ້ວ ເຮັດຫັກໄດ. ເນາະ ໂທດເດີ. ໂອ້ ພີ່ນ້ອງເອີຍ ເຈັບຢູ່ບໍ່? ບໍ່ ຄັນມັນອາຍມັນຂຶ້ນໂລດໜ້າ ຄັນຢູ່ບໍ່? ຕາມັນ ບໍ່. ແຕ່ວ່າ ໂອ້ຍເນາະ ດີແຕ່ວ່າຂ້ອຍມີຂະໜົມມາມື້ນີ້ພີ່ນ້ອງເອີຍເນາະ. ເງິນເຈົ້າຂອງຮ້ານສະໜັບສະໜູນເຈົ້າຂອງຮ້ານເອງພີ່ນ້ອງເອີຍເນາະ. ເອົາ ຢູ່ໜ້າບ້ານເຮືອນຊານທາງນ້ອງນ້ອຍເນາະ ຫຼືວ່າຢູ່ຫ້ອງນ້ຳນີ້ແຫຼະພີ່ນ້ອງເນາະ ມາຮອດຈອດເຖິງແຫຼະ. ເອົາ ດຽວກ່ອນອື່ນພີ່ນ້ອງເນາະ ເອົາຂະໜົມລໍ້ເດັກນ້ອຍໃຫ້ເພິ່ນອອກໄປກ່ອນ ເພາະວ່າເຮົາຊິຄຸຍວຽກງານນີ້ບໍ່ເຂົ້າໃຈພີ່ນ້ອງເອີຍເນາະ. ເອົາລູກ ເອົານົມມື ເອົາ ໄປບາດນີ້ເດີ ໄປ ໄປ ເອົາ ເອົານົມມື ເອົານົມມື ເອົານົມມືຊິ ນົມມືຊິ. ເອົາ ໄປ ໄປລູກ. ອ້າວ ໄປ ບໍ່ດື້ເດີ ເອົາ ຄົນເກັ່ງ. ໂອ້ ນີ້ເຫັນບໍ່ ລາວສະຫຼາດເດ້ນີ້. ເອົາລູກ ເອົາ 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 ຜູ້ນີ້ ອ້າວ ເອົາລູກ ເອົາ ຢ່າແຍ່ງກັນ ເອົາໄດ້ຢູ່ດອກ. ໂອເຄ ເອົາ ໂດຍສອງຖົງ ເອົາ ເຈົ້າຖົງໜຶ່ງ ຄົນສຸດທ້າຍ ເອົາ ສອງຄົນ. ເອົາ ຝາກຂະຫຍະນຳ ຖິ້ມນຳໄປເລີຍ. ໂອເຄ ເອົາ ໄວ້ລູກ ພາກັນໄປຫຼິ້ນໝ່ອງອື່ນເດີ ບອກເພິ່ນແດ່. ເອົາ ເນາະ ພີ່ນ້ອງເອີຍ ເປີດພາບມາກະເຫັນທາງນ້ອງໆເພິ່ນກະມາຫຼາຍລອບແລ້ວເນາະ ກະຄືເຮົາຕອນຍັງນ້ອຍຫັ້ນແຫຼະພີ່ນ້ອງເນາະ. ເຫັນຜູ້ຫຼັກຜູ້ໃຫຍ່ເຂົ້າມາໃນໝູ່ບ້ານ ກະຢາກມີຂອງຝາກຂອງຕ້ອນ ຫຼືວ່າເຂົ້າຕົ້ມຂະໜົມເນາະ ກະມີແຄ່ນັ້ນແຫຼະເດັກນ້ອຍພີ່ນ້ອງເນາະ. ມື້ນີ້ກະເລີຍມີຂະໜົມຕິດມາໃນລົດມາແຕ່ບ້ານພຸ້ນແຫຼະພີ່ນ້ອງເນາະ ຮ້ານຄ້າທາງແມ່ນ້ອງເປວເນາະ ກະເງິນໃນຄອບຄົວຕົວເອງແຫຼະ ສະໜັບສະໜູນຊ່ອຍກັນເນາະພີ່ນ້ອງເນາະ. ເພາະວ່າເຮົາຂຶ້ນມາພີ້ແລ້ວເຮົາກໍຊື້ຢູ່ແລ້ວນະພີ່ນ້ອງເອີຍ ກໍເລີຍເອົາທາງຮ້ານຂຶ້ນມາດີກວ່າເນາະ ຊ່ອຍກັນພີ່ນ້ອງເອີຍເນາະ. ເອົາ ມາຮອດຈອດເຖິງແລ້ວ ຈັ່ງວ່າຈັ່ງຄຸຍກັນບາດນີ້ເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ກໍຢູ່ບ້ານສະກີພີນໃຫຍ່ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ. ພໍດີກໍມາວຽກງານ ໜ້າງານສຳລັບທາງຫ້ອງນ້ຳເນາະ ກໍຖືວ່າປະຊ່ວງໄປສອງສາມມື້ແລ້ວເນາະ. ທາງພໍ່ນ້ອງຫຼ້ານ້ອຍເພິ່ນກໍວ່າຂາດປູນປະມານສາມກະສອບ ແລ້ວກັບຫຼັງຄານີ້ແຫຼະພີ່ນ້ອງເນາະ. ເອົາ ແລ້ວກໍມີມອບນຳມື້ນີ້ພີ່ນ້ອງເນາະ ຈາກທາງແມ່ໃຈດີເນາະ ທີ່ທາງສາວນວນ ຊວນຊື່ນເນາະ ໄດ້ມອບເງິນຈຳນວນ 2,000 ບາດ ແລະ ໃຫ້ທາງບ່າວຊຽງນີ້ມາຊີ້ແຈງຊື້ເຄື່ອງຂອງມາມອບໃຫ້ທາງຄອບຄົວເພິ່ນຫັ້ນແຫຼະພີ່ນ້ອງເນາະ. ບ່າວຊຽງກໍຊື້ມາແລ້ວຢູ່ໃນທ້າຍລົດ ດຽວເບິ່ງນຳກັນເນາະພີ່ນ້ອງເນາະ. ເອົາ ແລະກະຍັງມີຂ່າວດີມາເພີ່ມອີກເນາະພີ່ນ້ອງເນາະ. ສຳລັບທາງນີ້ແຫຼະພີ່ນ້ອງເອີຍເນາະ ທີ່ເຮົາມອງເຫັນໂລ່ງໆໃນຕອນນີ້ແຫຼະ ທີ່ວ່າຍັງຂາດແປ້ນປູເນາະ ແປ້ນປູ ແລ້ວກໍຊິເປັນໄມ້ສີ່ແປດນຳຫັ້ນແຫຼະພີ່ນ້ອງເອີຍ ພໍໄດ້ມາກັ້ນ ພໍໄດ້ຕອກຜ້າກະຈາດໃສ່ເນາະ. ເອົາ ອັນນີ້ກໍທາງພໍ່ໃຈດີທີ່ໄດ້ສົມທົບຫ້ອງນ້ຳນີ້ແຫຼະພີ່ນ້ອງ ຈາກພໍ່ຢູ່ແຄນາດາເນາະ ເພິ່ນກໍໄດ້ຝາກເງິນມາໃຫ້ທາງບ່າວຊຽງນີ້ມາຊື້ເປັນໄມ້ແປ້ນເນາະ ແລ້ວກໍເປັນໄມ້ສີ່ແປດມາມອບໃຫ້ເພິ່ນຕໍ່ເຕີມຕໍ່ຊ້ອນຂ້າງໜ້ານີ້ແຫຼະພີ່ນ້ອງເນາະ ໃຫ້ແລ້ວໃຫ້ທົ່ວ ແລ້ວກໍເຂົາເຈົ້າກໍຊິໄດ້ຍົກຍ້າຍມານອນຢູ່ນີ້ນະພີ່ນ້ອງເນາະ. ເອົາ ຖືວ່າເປັນເລື່ອງດີ ດຽວເຮົາໄປແຈ້ງບອກທາງຄອບຄົວເພິ່ນກ່ອນເນາະ ແລ້ວກໍຈັ່ງດຳເນີນການບຸກລຸຍງານນຳກັນອີກຄືເກົ່າເດີພີ່ນ້ອງເດີເນາະ. ເອົາເນາະ ກ່ອນຈະເຂົ້າໄປເບິ່ງຫ້ອງນ້ຳພີ່ນ້ອງເນາະ ມາເບິ່ງທາງປະຕູກ່ອນ. ສະບາຍດີປະຕູເດີ. ໂອ້ຍ ປ້າ ຕັ້ງແຕ່ມານະ ເຮົາກໍຍັງບໍ່ໄດ້ເຫັນເຈົ້າຍູ້ອັນຈັກເທື່ອເນາະ ຕັ້ງແຕ່ໄດ້ວິວແຊ. ໂອ້ ໃຊ້ຫາລອງເບິ່ງຢູ່ນະ ເຮັດແນວໃດນະ? ເອົາ ໂອ້ ຫັ້ນຕິດເດ້ນີ້ເນາະ ແຕ່ວ່າຕ້ອງໃຊ້ມືເນາະ. ມັນດິນຊາຍເດ້ນີ້ ຕ້ອງໃຊ້ມື. ເອົາ ເບິ່ງເດີ ລົ້ມເດີ. ເອົາ ຕິດແລ້ວ ເຮັດ. ເອົາເຄິ່ງໆ ລູກ. ໄດ້ຢູ່ເນາະ. ໂອ້ ຄືຢູ່ແບບນີ້ເນາະ. ອັນເດ ໂອ້ ໃຜເຮັດຕຽງນີ້? ຫຶ ບໍ່ລູກ ໃຜເຮັດຕຽງນີ້? ອ້າຍເຈົ້າບໍ່ ຫຼືວ່າໃຜ? ເຈົ້ານີ້ບໍ່ເຮັດພໍ່? ໂອ້ ທຳມະດາເດ້ນີ້ເນາະ. ນີ້ ນີ້ເອີຍ. ໂອ້ ເຮັດຕຽງເນາະ ລາວກະເນາະ. ໂອ້ ພໍໄດ້ນັ່ງແລ້ວນີ້ເນາະ ຄັກແລ້ວນີ້. ເພາະວ່າມັນບໍ່ມີຕຽງເດ້ເນາະ. ເອົາ ໃຊ້ອ້າຍເຈົ້າເດ້. ເອົາມາພີ້ລະ. ພີ້ເອີຍ. ເອົາມາໜ້ອຍແດ່ ນີ້ກະຕຽງແດ່. ໂອ້ ເນາະ ໂອ້ ແດ່ນີ້ເນາະ. ເຈົ້າເບິ່ງ ເອົານະ ກະຕຽງແດ່ ຕຽງ ເບິ່ງຫ້ອງນ້ຳກ່ອນເນາະ. ແຄ່ໂຕະເຈົ້າ. ເປັນຈັ່ງໃດ ຫ້ອງນ້ຳເຮົາແລ້ວລະບໍ່? ກະຕຽງ ແມ່ຈ້າເຈັມ. ເອົາມາພີ້ລູກ ເອົາມາພີ້. ເອົາເນາະ ເບິ່ງມາພີ້ກໍໄດ້. ດຽວບໍ່ຊຽງຍ່າງໄປເບິ່ງຫ້ອງນ້ຳກ່ອນກໍໄດ້. ດຽວຖາມອ້າຍເຈົ້ານີ້ກໍໄດ້. ຈະເວົ້າດັງໆ ໜ່ອຍເດີ. ໄປ. ໂອ້ຍເນາະ ເພິ່ນຂາດອັນຈັກມື້ແລ້ວ ບໍ່ໄດ້ມາເຮັດ? ມື້ນີ້ແຫຼະເຂົາມາເຮັດ. ຮະ? ມື້ນີ້. ເອົາເບິ່ງເຈາະໆ ອີກບາດກ່ອນ. ໂອ້ ເຮັດຄັກຢູ່ໂດນີ້ ພີ່ນ້ອງເອີຍເນາະ. ງານໂບກເນາະ ງານໂບກງານສາບ ນຽນຄັກຢູ່ດອກ ພີ່ນ້ອງເອີຍນະ. ປິດເລີຍເນາະ. ອໍ ອັນປະຕູລາວກໍເຮັດໃສ່ຮຽບຮ້ອຍແລ້ວເນາະ. ໂດຍ. ໃສ່ຂ້າງໃນພີ້ຍັງຈັກລ້ານບໍ່ໄດ້ໂບກ? ອໍ ມີຢູ່ ຂ້າງຫຼັງນີ້ກໍຍັງບໍ່ພໍປູນ. ສາມ ທາງໃນນີ້ຍັງເບິດເລີຍເນາະ. ໂດຍ. ສະໂຄກນີ້ພໍດີແລ້ວ ພີ່ນ້ອງ ຕັ້ງພໍດີແລ້ວ. ຕ່ຳເນາະ ຄັນວ່າສູງຫຼາຍມັນກໍອັນນີ້ເດັກນ້ອຍ. ກອກນ້ຳລາວກໍໃສ່ໃນນີ້ ເປີດນ້ຳໃສ່ນີ້ນີ້ພໍດີແລ້ວເນາະ. ເອົາລອງປິດເບິ່ງຢູ່ຫາ ອັນປະຕູຄັກຢູ່ບໍ່? ໂອ້ ຄືແລ້ວ ຄືແລ້ວ. ທາງນີ້ເດ້ຊະ ແລ້ວຄັກແລ້ວບໍ່? ທາງນີ້ກໍສາບແລ້ວເນາະ. ໂອ້ຍ ເບິດເທົ່ານີ້ພີ່ນ້ອງເອີຍເນາະ. ອັນພື້ນນີ້ລາວຖົມເລີຍເນາະ ຖົມເຄຍເລີຍນີ້ພີ່ນ້ອງ. ບັດນີ້ອັນນ່າ ທາງແຮ່ຊາຍເຮົາບັດຍັງເຫຼືອເນາະ. ຍັງເຫຼືອ. ແຮ່ຊາຍບັດຍັງເຫຼືອພີ່ນ້ອງ. ເອົາ ດຽວເຈົ້າຈັບກ້ອງໃຫ້ບໍ່ຊຽງໜ່ອຍເດີ. ນີ້ໄປຍ່າງຕາມມາລະ. ໃສ່ລະ ມາພີ້ລູກ ມາຫາບໍ່ຊຽງ. ໄປ ຍ່າງຕາມມາຫັ້ນລະ. ໄດ້ຢູ່ບໍ່ນີ້ເນາະ? ເບິ່ງໄດ້ຊະພີ່ນ້ອງເອີຍ. ອັນ ເຈົ້າຊື່ແນວໃດເກາະ? ຊື່ໂອ. ຊື່ໂອບໍ່? ໂດຍ. ດຽວເຈົ້າຂຶ້ນໄປເອົາກໍໄດ້ເນາະ. ນ້ອງໂອ ດຽວຂຶ້ນໄປເທິງກໍໄດ້ ໄປ. ຂຶ້ນໄປແກະເອົາມາເລີຍ. ແກະເຊືອກຫັ້ນແຫຼະ. ນີ້ ພີ່ຂອງເຈົ້າ ທີ່ອໍເດີ. ໄດ້ບໍ່? ຄັນບໍ່ໄດ້ກໍໄປເອົາມີດນັ້ນແຫຼະ. ໄປເອົາມີດໄປລູກໄປ ເພາະວ່າບໍ່ຊຽງມັດຕາຍແລ້ວໄດ້ ມັດຢ້ານມັນຫຼຸດ. ເອົາ ແນວຢູ່ແນວກິນເນາະ ມື້ອື່ນເນາະ ມື້ອື່ນຊ່າງເພິ່ນຊິມາດຳເນີນການ. ບໍ່ຊຽງອອກມາແຕ່ເຮືອນລາວພຸ້ນລະ. ເອົາ ດຽວລໍມີດກ່ອນ ຜົມມາລະ. ໂອເຄ. ໄປດຶງລົງມາເບິດກະຖັງຫັ້ນລະ. ໜັກເດ້ເນາະ. ເອົາ ຕົວນັ້ນກໍແມ່ນເບິດແລ້ວລະ ດຶງມາ ເຄື່ອງແມ່ນເບິດເລີຍ ດຶງມາ. ເອົາຕັ້ງໄວ້ກ່ອນກໍໄດ້ ຕັ້ງໄວ້ໝ່ອງຂ້າງປະຕູຫັ້ນກໍໄດ້. ເອົາ ຊັ້ນກໍເອົາໝີ່ນີ້ລົງນີ້ກ່ອນກໍໄດ້ ຄັນວ່າເຈົ້າບໍ່ຈົມນະ. ມາດຶງອອກມາກ່ອນ ມັນມີໄຂ່ນຳເດີ ໄຂ່ ແລ້ວກໍມີປາກະປ໋ອງ ພີ່ນ້ອງເນາະ ມີແຕ່ແນວບຳລຸງທັງນັ້ນເລີຍ. ໂອ້ ໄດ້ບໍ່? ຖືດີໆເດີ ມີດເດີ. ໃຊ້ໄດ້ບໍ່? ໄປໆ ໂຈມໄປ ໂຈມໄປພຸ້ນລະ ໄປ. ນີ້ກໍໄດ້ ນີ້ໆ ເປີດຝານີ້ ແກະເອົາໂລດນີ້. ແກະແລ້ວເອົາຕົວນີ້ລົງໃສ່ນີ້ ແລ້ວເຈົ້າໂຈມໄປໂລດ. ຈັ່ງບໍ່ເສຍຖ້ຽວ. ໂຈມແລ້ວຈັ່ງເອົາໄປເບິ່ງຢູ່ພຸ້ນ. ໄປ ເຈົ້າຫິ້ວເອົາຕົວນັ້ນ ເອົາປິດຝາໄວ້. ໂອເຄ ໄປໂຈມບາດນີ້ ເຮັດ ໂອ້ ໜັກເລີຍ. ປາດ ເນາະ ເອົາ ຕັ້ງໄວ້ລຸ່ມນີ້ກ່ອນກໍໄດ້ລະ ໝ່ອງນີ້ແຫຼະ ຕາໜ້າເຈົ້ານີ້ແຫຼະ ໄວ້ນີ້ແຫຼະ ມັນຈະຈັ່ງເອົາຂຶ້ນໄປ. ເອົາ ຕຽງເນາະ ເຮັດຕຽງພໍໄດ້ນັ່ງ. ເອົາ ລອງແກະອອກມາເບິ່ງຢູ່ຫະ ນີ້ ເອົາ ອັນນີ້ກໍໄດ້ ມາດຽງໄວ້ນີ້ກໍໄດ້ ບໍ່ມີໄມ້ບໍ່? ບໍ່ມີ. ມັນມີຫຍັງແດ່? ແກະເອົາໄວ້ ດຽງຕັ້ງໄວ້ນີ້ກໍໄດ້ນີ້. ວາງມັນແຕກໄດ້ລູກ ໄຂ່ໆເດີ ຫາເດີ ດຽງໄວ້ນີ້ ເບິ່ງນຳກັນ. ອັນນີ້ເຂົ້າສານ ຫາໄມ້ນີ້ ນີ້ມາກ່າຍນີ້ກ່ອນນີ້. ວາງຊົ່ວຄາວກ່ອນ. ເອົາ ເຂົ້າສານເນາະ ມີຢູ່ສອງຖົງ ຕັ້ງໄວ້. ໂອເຄ ເອົາ ປະຕູ ຫຍັບມາໃກ້ໆພີ້ບາດນີ້. ເນາະ ລາວກໍເຮັດຕຽງໄດ້ເດ້ເນາະ. ໂດຍ ອັນໃນກະຖາງຫັ້ນເດ້ລະ ມັນ ອັນນັ້ນເບິ່ງ ມັນມີໂອເດ້ເນາະ. ມີແລ້ວ. ນີ້ເດ້ໂອ ພີ່ນ້ອງ ໂອຕັກນ້ຳ. ເອົາ ເຈົ້ານັ່ງລົງນຳກັນນີ້ແຫຼະ ນັ່ງນຳກັນກັບພໍ່ເຈົ້າຫັ້ນແຫຼະ. ນັ່ງຂ້າງໆນີ້ກໍໄດ້ ນັ່ງໂລດ. ໂອເຄ ເອົາ ນັ້ນແຫຼະເນາະ. ເອົາ ເຄື່ອງຂອງນີ້ກໍມີແຕ່ແນວກິນແນວບຳລຸງໝົດເລີຍເນາະ. ໂດຍ ມີແຕ່ວ່າກະຖາງໂຕນີ້ ຫຼັງຈາກອັນເພິ່ນມາເຮັດຫ້ອງນ້ຳແລ້ວ ແລ້ວຈັ່ງເອົາໂຕນີ້ໄປເປີດໃຊ້ໂລດເດີ. ໂດຍ ເອົາໄປເປີດໃຊ້ເຕັມ ຊັກເສື້ອຜ້າໜ້າແພ ແລ້ວແຕ່ຊຸມເຈົ້າຊິເຮັດບາດນີ້. ສະບາຍແລ້ວບາດນີ້. ໂອ້ຍ ເອົາມາ ມາ ລົງມາ ລົງມາ. ເອົາ ໄປຈັບແມ່ເດີລູກ. ມາຄ່ອຍໆເດີ. ເຊົາແລ້ວບໍ່ໄອນະ? ໂດຍ ເຊົາໆແລ້ວລູກເອີຍ. ໄຄແລ້ວຊະເນາະ. ຫຼານນ້ອຍໄຂ້ ຫຼານກໍເປັນໄຂ້ສອງມື້ນີ້ ເພາະວ່າໄຂ້ຫວັດໃຫຍ່ເດ້ ອາລະວາດໜັກຄືຫຍັງນີ້. ໂດຍໆ ເອົາ ມານັ່ງນີ້ແຫຼະ ຂ້າງພີ້ກໍໄດ້ ນຳກັນນັ້ນແຫຼະ. ເອົາ ສາມຕຽງແລ້ວ ຈັ່ງນັ່ງເນາະ. ບໍ່ມີຕຽງອັນນັ້ນບໍ່ ມາໃຫ້ແມ່ເຈົ້ານັ່ງນະ ຈັກໜ້ອຍ. ພໍໄດ້ອັນນີ້ແຫຼະ. ອັນນີ້ເດ້ ເອົາ ໂອເຄ ເອົາ ມາລະ. ເອົາ ນັ່ງ ໃຄຢູ່ ມັນບໍ່ຮ້ອນເນາະ ປະຕູເນາະ. ອາກາດມັນກໍຍັງວ່າໄຄແດ່ຈັກໜ້ອຍ. ມັນຮ້ອນນະພໍແຮງ. ໂອ້ຍ ມືດແລ້ວນີ້ເນາະ ແປັບດຽວນີ້ ມັນກໍ ໂອເຄ ເອົາ ເນາະ ເຫຼືອຢ່າງດຽວເນາະ ບໍ່ເຫັນແນວກິນເນາະ. ແກະອອກມາເບິ່ງຢູ່ຫັ້ນລະ ນັ້ນມາໃຫ້ທາງຜູ້ໃຫຍ່ເພິ່ນເບິ່ງ ແກະອອກມາໃນຖົງ. ໂອເຄ ເອົາ ເອົາ ນັ່ງລົງລູກ. ອັນເຂົ້າສານ ອັນທີມງານມາມອບໃຫ້ເບິດແລ້ວບໍ່? ຍັງຢູ່ບໍ່? ໂດຍ. ຍັງຢູ່ບໍ່? ມອບແລ້ວ. ຍັງຢູ່ບໍ່? ເຂົ້າຊອບໜຶ່ງ. ຍັງຢູ່ດອກເນາະ. ໂດຍ ຍັງ. ອໍ ໂອເຄ ອັນສອງຖົງຫັ້ນເດີ ມາໃຫ້ເພີ່ມເດີ. ໂດຍ. ເອົາມາໃຫ້ເພີ່ມພີ່ນ້ອງ ຖົງອັນ 6 ໂລ ຖົງລະ 120,000 ເນາະ. ແຕ່ວ່າແນວຢູ່ແນວກິນນີ້ ມັນມາໜັກມາແພງນຳໂຕນີ້ແຫຼະ ນຳກະຖັງນີ້ແຫຼະນີ້ ກະຖັງນີ້ 400,000. ໂອ້ 400,000 ຄືຖັງໄດ໋. ແມ່ນ ຄັນຊື້ຢູ່ແຖວເຊໂປນນີ້ຍັງແພງ ໂຕນີ້ 500,000 ພຸ້ນ. ນີ້ເຮົາຊື້ມາແຕ່ບ້ານພຸ້ນເດ້ນີ້ ມັນຍັງຖືກແດ່. ພໍດີແລ້ວ ຮັບນ້ຳໄດ້ຫຼາຍຢູ່ດອກ ເສື້ອຜ້າໜ້າແພເນາະ. ແລ້ວກໍແນວຢູ່ແນວກິນ ມາມ່າປາກະປ໋ອງຫັ້ນແຫຼະພີ່ນ້ອງເອີຍເນາະ. ໄດ້ຫຍັງສະເຮັດກິນມື້ແລງລະ? ເປັນແກງຂີ້ເຫຼັກ. ແກງຂີ້ເຫຼັກ. ໂດຍ. ໃຜໄປຫາ? ແມ່. ໃຜໄປຫາ? ລູກໃພ້ຂ້ອຍໄປຫາ. ໂອ້ ໄປຫາແຖວບ້ານນີ້. ໂອ້ ຂະຫຍັນນະລູກໃພ້ເນາະ. ແມ່ນ. ຕາອັນເມຍເຈົ້າເຊົາແລ້ວບໍ່ຊະ? ຍັງ. ອັນຕາແດງຫັ້ນໃດ໋. ຍັງບໍ່ໄດ້ເຊົາ ຕາບັກແດງ. ອ້າວເນາະ. ໄອກໍຕະຫຼອດເລີຍ. ຄືບໍ່ໄປຫາໝໍນະ? ຫາໝໍມີເງິນລູກເອີຍ ເບິ່ງແມ່ໄປມື້ນັ້ນ 50,000 ໄປເຂົ້າໂຮງໝໍ. ບໍ່ມີເງິນຈັກກີບເລີຍ. ຕາຍແລ້ວນີ້ເນາະ. ໃຊ່ ມາເບິ່ງຢູ່ຫາສາວ ເບິ່ງຕາເຈົ້າແດ່. ອາຍແລ້ວກໍເລີຍ. ມານັ່ງນຳກັນພີ້ແຫຼະ. ເປັນຈັ່ງໃດເນາະ? ໂດຍ ເອົາ ນັ່ງໆ ນັ້ນຂ້າງຫັ້ນກໍໄດ້. ເອົາ ສະບາຍດີເດີ. ໃຊ່ ມັນຍັງແດງຢູ່ບໍ່? ເບິ່ງຫາ ໂທດເດີ. ໂອ້ ພີ່ນ້ອງເອີຍ ເຈັບຢູ່ບໍ່? ບໍ່ ຄັນມັນໄອມັນຂຶ້ນໂລດນະ. ຄັນຢູ່ບໍ່? ຕາມັນ. ບໍ່. ແຕ່ວ່າມັນກໍແດງແຕ່ເຫິງເດ້ເນາະ. ມັນໄປກວດໄປຫາຫຍັງ ມີຢາຫຍັງໃສ່ຢູ່ບໍ່? ມີແລ້ວ. ຢາຊື້ 30,000 ໃຊ້ແລ້ວ ຢາບໍ່ເຫັນມັນດີ. ບໍ່ ຖ້າເປັນໜັກແບບຊີ້ນະ ຕ້ອງໄປກວດຢ່າງດຽວເດີ ເນາະ. ມີແຕ່ໄອນີ້ເນາະ. ໄອຕະຫຼອດເລີຍ. ໂອ້ ໄອ ເອົາ ໂອເຄຊະເນາະ. ໂອ້ ພີ່ນ້ອງເອີຍ ໂພດແລ້ວອັນນີ້ເນາະ. ຄັນວ່າໄອນີ້ມັນສະເທືອນຂຶ້ນສະໝອງພຸ້ນແຫຼະເນາະ. ຄັນໄອແຮງນີ້ ຍາກແລ້ວ. ນີ້ແຫຼະຄອບຄົວຊຸມເຈົ້າເນາະ ມີຊ່ຳນີ້ແຫຼະເນາະ. ໂດຍ. ກັບອີກລູກຄົນໜຶ່ງບໍ່? ລູກຄົນໜຶ່ງ. ອັນລາວນອນຢູ່ເທິງເນາະ. ເປັນໄຂ້ເລີຍ ລູກເປັນໄຂ້. ໂອ້ ໂພດແລ້ວນີ້ເນາະ. ກາງຄືນນະບໍ່ໄດ້ນອນເລີຍ ໄອຕະຫຼອດ. ຢາແກ້ໄອບໍ່ໄດ້ມີກິນບໍ່? ບໍ່ມີ ໝົດ. ໝົດແລ້ວ. ມີຢູ່ບໍ່ລະ ຢາແກ້ໄອ? ຢາແກ້ໄອກໍບໍ່ມີ. ເອົາ ມີກໍມີແລ້ວ ບໍ່ມີກໍເຮົາຊິຫາໃຫ້. ໂດຍ. ມີຢູ່ບໍ່? ບໍ່ມີລູກ ໝົດແລ້ວ. ເບົາ ເບົາບຸນມາຊື້ໃຫ້ເອງນາງນ້ອຍ ຕອນນັ້ນໝົດກິນ ແມ່ກໍກິນນຳ. ໂອ້ຍເນາະ. ເອົາ ດຽວແປັບໜຶ່ງເດີ ສະເບິ່ງ ເຮົາໄປເບິ່ງຢາແກ້ໄອກ່ອນ ມີບໍ່ນີ້ເນາະ. ເອົາ ພໍດີເບິດພີ່ນ້ອງ ຢາແກ້ໄອ ມີແຕ່ຢາແກ້ອັກເສບເຫຼືອຢູ່ແຜງດຽວ. ໂອ້ຍເນາະ. ມີແຕ່ວ່າຫັ້ນແຫຼະ ອັນນັ້ນກໍໄປຊື້ເອົາເດີ. ໂດຍ. ເອົາເນາະ ກໍເຄື່ອງຂອງນີ້ກໍຊື້ເບິດໄປນີ້ປະມານລ້ານໜຶ່ງແຫຼະພີ່ນ້ອງເນາະ. ເພາະວ່າອັນກະຖັງນີ້ກໍມັນກໍ 400,000 ແລ້ວກໍໃນຢູ່ໃນກິນນີ້ເນາະ ມາມ່າ ປາກະປ໋ອງ ມີແຕ່ແນວແພງໆ ໄຂ່ກັບເຂົ້າເນາະ. ບາດນີ້ກໍເງິນຈຳນວນທີ່ເຫຼືອ ຍັງເຫຼືອຢູ່ 300,000 ເນາະ ເອົາໄວ້ໃຫ້ທາງນ້ອງນ້ອຍ. ທາງແມ່ເພິ່ນບອກວ່າ ເອົາໄວ້ໃຊ້ສ່ວນໂຕເນາະ. ໂອເຄເນາະ ຢາກມືດແດ່. ເອົາລູກ ເອົາ ນົບມືເອົາເດີ. ເອົາ ເຫຼືອຢູ່ 300,000 ເດີ. ໂດຍ. ເອົາ ອັນນີ້ຢາແກ້ອັກເສບ ເອົາ ຢານະ. ແກ້ອັກເສບນີ້ເອົາໄປໃຫ້ທາງ ໂອ້ ນົມຍັງຮາກຂ້າງໃນແທ້ນີ້ບໍ່? ຕະຫຼອດເລີຍ ຮາກ ໄອຮາກເລີຍ ໄອຮາກເລີຍ. ໂອ້ຍເນາະ ເອົາໆ ໂອເຄຊະພີ່ນ້ອງເອີຍເນາະ. ມື້ອື່ນເຮົາຊິເຂົ້າມາ ເຮົາຊິຊື້ປູນຊື້ຫຍັງມາມອບໃຫ້ເດີ ໂດຍ ເນາະ. ແລ້ວກະເຮົາຊິແຈ້ງເພີ່ມເລີຍ ໂດຍ ອັນງົບຕໍ່ແປ້ນປູນີ້ມີແລ້ວບໍ່? ຍັງ ບໍ່ມີ. ຍັງບໍ່ທັນໄດ້ມີບໍ່? ໂດຍ. ໂອເຄເນາະ. ມີແຕ່ວ່າງົບຕໍ່ແປ້ນປູນີ້ ແລ້ວກະກັບອັນເປັນໄມ້ 48 ເດີ. ໂດຍ. ດຽວບໍ່ຊຽງຊິໄລ່ເບິ່ງເນາະ ພໍດີທາງພໍ່ໃຈດີທີ່ເພິ່ນຊ່ອຍຫ້ອງນ້ຳນີ້ ເພິ່ນຊິຊ່ອຍໂຕນີ້ນຳເດີ. ໂດຍ. ເລີຍວ່າເປັນເລື່ອງດີເນາະ ບາດນີ້ນະ ກະເຮົາຊື້ໄມ້ມາມອບໃຫ້ ແລ້ວກະພາກັນເຮັດຢູ່ໄດ໋ບາດນີ້ເດີ. ໂດຍ. ຕິດຕັ້ງແລ້ວກະຍົກຍ້າຍພາກັນມານອນຢູ່ນີ້ ຫຼືວ່າຈັ່ງໃດກະຂຶ້ນຢູ່ກັບຊຸມເຈົ້າບາດນີ້. ເອົາເນາະ ຖືວ່າງົບແປ້ນປູກັບອັນວ່າໄມ້ 48 ເນາະ ເພາະວ່າຜານີ້ເຮົາໃຊ້ຜາກະຈາດເດ້ເນາະ. ໂດຍ. ກໍຖືວ່າມີຄົບແລ້ວພີ່ນ້ອງເອີຍເນາະ. ເອົາ ຖືວ່າມີທັງມອບ ແລ້ວກໍທັງແຈ້ງຂ່າວດີເນາະ ມື້ນີ້ສອງເລື່ອງເລີຍ. ໂອ້ຍ ເອົາໆ ຍິນດີນຳເນາະ. ແຕ່ວ່າກໍຄືເວົ້າຫັ້ນແຫຼະພີ່ນ້ອງເນາະ ມາຍາມໃດກໍມີແຕ່ຄົນເຈັບຄົນປ່ວຍຄົນໄຂ້ເນາະ ເຮືອນລາວກໍເບິດຜູ້ໜຶ່ງກໍຍັງຜູ້ໜຶ່ງ ເບິດແມ່ຍ່າບັດຍັງລູກໃພ້ ເບິດລູກໃພ້ບັດຍັງຫຼານ ໄປເລື້ອຍໆ ເຈັບໄຂ້ໄດ້ປ່ວຍນີ້ເນາະ. ເອົາ ເອົາແຫຼະແມ່ຕູ້ເດີ ມີແຕ່ວ່າອັນນົບມືຝາກຂອບບຸນຂອບຄຸນທາງອັນຜູ້ໃຫຍ່ໃຈບຸນເພິ່ນແດ່ເນາະ. ໂດຍ. ເຄື່ອງຂອງນີ້ແຫຼະເນາະ ເພິ່ນກໍຊື້ປະສົງອອກນາມແມ່ນເບິດແຫຼະນີ້ເດີ ແລ້ວກໍທາງພໍ່ໃຈດີຢູ່ທາງປະເທດແຄນາດາເນາະ ທີ່ຈະຊ່ອຍໂຕນີ້ແຫຼະເດີ. ໂດຍ. ເອົາແມ່ຕູ້ ເອົາອວຍພອນອວຍໄຊໃຫ້ເພິ່ນແດ່. ໂອ້ ຂອບຄຸນ ຂອບຄຸນແມ່ໃຈດີເອີຍ ພັກໄທຢູ່ດີມີແຮງ ຊ່ວຍແມ່ໃນຕາບອດຕາເຈົ້າ ໄດ້ຫ້ອງນ້ຳລູກເອີຍ ໄດ້ເຂົ້າກິນ ກະຖັງ ກະຖັງ ໃສ່ນ້ຳ ໃສ່ນ້ຳ. ຂອບໃຈລູກເອີຍ ຂອບມົກຂອບໃຈຫຼາຍໆ ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີລູກເອີຍ. ໃຫ້ບຸນຕະຫຼອດປອດໄພເດີລູກເດີ ຢູ່ດີມີແຮງ. ໂດຍ ເອົາ ອັນນີ້ເນາະ ໂອເຄ ບັດນີ້ ບໍ່ຊຽງຂໍໄມ້ ພາກັນເກັບຂຶ້ນໄປໄວ້ໂລດ ບັດນີ້ມັນມືດແລ້ວ. ໄປໆ ເນາະ ມືດເລີຍ ມາກັນມ້ຽນ ຊີ້ແຈງເອົາບາດນີ້ເນາະ. ເອົາເນາະ ເລື່ອງຫ້ອງນ້ຳ ແລ້ວກໍກັບໂຕຕໍ່ລະບຽງໂຕນີ້ພີ່ນ້ອງເນາະ ຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນອີກບາດນີ້ພີ່ນ້ອງເນາະ. ຈົບຈາກຫ້ອງນ້ຳແລ້ວກໍມາຕໍ່ໂຕນີ້ ແຕ່ວ່າໂຕນີ້ນີ້ຊິໃຫ້ທາງຄອບຄົວເພິ່ນເຮັດເອງ. ບໍ່ຊຽງຊິຊື້ແຕ່ອັນນ່າ ເປັນໄມ້ເປັນຫຍັງມາໃຫ້ລາວເນາະພີ່ນ້ອງເນາະ. ຕາມນັ້ນແຫຼະພີ່ນ້ອງ ຊິໄດ້ເດີນທາງກ່ອນບາດນີ້ເນາະ ຄ່ຳມືດຕື່ນຕາແລ້ວ ເຂົ້າໝ່ອງພັກໝ່ອງນອນກ່ອນເນາະ. ດຽວພົບພໍ້ກັນໃນຄລິບໜ້າ ຄລິບນີ້ກະຕັ້ງແຕ່ຕົ້ນຈົນຈົບເນາະ. ຂໍມົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີເນາະ ຈາກຝັ່ງໄທ ເພິ່ນກະມາຊື້ປະສົງອອກນາມທີ່ໄດ້ເຊື່ອມໂຍງເນາະ ຫຼືວ່າເປັນສະພານບຸນຕໍ່ຈາກຊ່ອງສາວນວນມາມອບພວງຕໍ່ອີກເນາະ. ໄດ້ມອບຈອດເຖິງເດີແມ່ເດີເນາະ. ແລ້ວກໍຂອບມຸກຂອບໃຈ ຂອບບຸນຂອບຄຸນທາງພໍ່ໃຈດີຢູ່ປະເທດແຄນາດານຳເນາະ ທີ່ໄດ້ມາແຈ້ງຂ່າວດີ ແລ້ວກໍຊິຊົດຊ່ວຍໃນການຕໍ່ເຕີມໃນຄັ້ງນີ້ນຳເນາະ. ຂໍໃຫ້ຢູ່ດີມີແຮງ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີເນາະ. ການຄ້າການຂາຍກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍເນາະ. ບາຍບາຍເດີພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນອີກເນາະ ວ່າເປັນຈັ່ງໃດເນາະ. ບາຍບາຍເດີ ສະບາຍດີ.